ກັບສະບາຍດີ ແລະ ສະຫວັດດີຈ້າ ພໍ່ແມ່ພີ່ນ້ອງຝັ່ງໄທ ຝັ່ງລາວ ຫຼືວ່າຕ່າງປະເທດນຳເນາະ. ມື້ນີ້ເຂົ້າສູ່ຊ່ອງສາວລາວລີນາຄືເກົ່າເດີຈ້າ. ມື້ນີ້ມີໂອກາດໄດ້ມາທ່ຽວນະຄອນໄກສອນອີກແລ້ວພີ່ນ້ອງ ເພາະວ່າໜູຈອຍເພິ່ນພາມາທ່ຽວ ຫຼັງຈາກທີ່ເຂົ້າຄົກເຂົ້າປ່າຫຼາຍແລ້ວ ເພິ່ນກໍພາມາທ່ຽວຕົວເມືອງອີກແລ້ວພີ່ນ້ອງ. ດຽວໄປເບິ່ງບັນຍາກາດກັນພີ່ນ້ອງ ເພິ່ນພາມາກິນບຸບເຟ ຫຼືວ່າໝູກະທະນັ້ນເອງພີ່ນ້ອງ. ພາບບັນຍາກາດພາຍໃນຮ້ານກໍຊິປະມານນີ້ເດີພີ່ນ້ອງ ມີຕູບນ້ອຍ ເປັນຕູບນ້ອຍ. ອັນນີ້ຊິເປັນຂ້າງໃນ ແຕ່ວ່າຂ້າງນອກກໍມີພີ່ນ້ອງ ແຕ່ວ່າຄົນຫຼາຍ ເຕັມແລ້ວ ເພິ່ນກໍເລີຍຈັດແຈງມາໃຫ້ນັ່ງຢູ່ຂ້າງໃນ. ຕອນນີ້ໜູຈອຍເພິ່ນກຳລັງໄປຕັກອາຫານ. ເປັນຄັ້ງແລກເນາະທີ່ໄດ້ຂຶ້ນມານະຄອນໄກສອນ ແລະ ເພິ່ນພາມາກິນບຸບເຟໝູກະທະ ຫຼືວ່າອາຫານທະເລພີ່ນ້ອງ. ບໍ່ເຄີຍກິນພີ່ນ້ອງ. ອັນນີ້ຊິເປັນຫຍັງນີ້? ຍຳ. ອັນນີ້ເປັນຍຳຫອຍ ຫອຍຫຍັງວະ? ຫອຍນາງລົມ. ຫອຍນາງລົມ. ດິບບໍ່? ບ່າວໂອກັບໜູຈອຍເພິ່ນພາມາລ້ຽງ. ກິນຊີ້ນຫຼາຍຈ້າ. ດ່ວນທຸກຄົນ ຕອນນີ້ນະ ເຄື່ອງມີຈຳກັດເນາະ ສະເພາະລັອດແລກເທົ່ານັ້ນ ຄືຂ້ອຍວ່າຊິຕັດໂປຫ້າຖົງໄດ້ເນາະ ໄດ້ໃນລາຄາຕົວແທນນີ້ ດຽວລັອດໜ້ານີ້ຈະບໍ່ໄດ້ເລີຍເດີທຸກຄົນ. ເຂົ້າປຽກແຊບຂຸນແຜນເດີ. ຂອງມັກແຮງ ເປັນກຸ້ງ ບໍ່ແມ່ນວ່າຂອງມັກນະ ບໍ່ເຄີຍກິນກຸ້ງນີ້ ຕ້ອງໃຊ້ມືແກະເດີພີ່ນ້ອງ. ປາ ເຕັມຈານນະ ຈົນເບິດແລ້ວພີ່ນ້ອງ ກິນຖ່າຍ ກິນແຊບ. ກຸ້ງເພິ່ນກໍສົດຢູ່ເດ້ເນາະ ເນື້ອຫວານ. ແຊບເນາະ. ອັນນີ້ກໍແບບໄຂມັນເຍິ້ມໆເລີຍພີ່ນ້ອງ ແຕກປຸກປິກປຸກປິກ. ບ່າວໂອ ກິນຫຍັງຫັ້ນນະ? ສະບາຍດີ ສະຫວັດດີພີ່ນ້ອງ. ກຸ້ງ ແກະກຸ້ງເນາະ ແກະໜ້ອຍເລີຍ. ກຸ້ງໂຕເພິ່ນປີ້ງມັນຈະຕິດເນື້ອຈັກໜ້ອຍ ບໍ່ຄືແບບລວກ ແບບລວກນີ້ແກະງ່າຍກວ່າກັນ. ແຕ່ວ່າຈະແຊບຕ່າງກັນເນາະພີ່ນ້ອງ ແບບປີ້ງນີ້ມັນຈະຫອມ. ກຸ້ງແມ່ນ້ຳໂຕນ້ອຍ ຈານໜຶ່ງເຕັມໆ ຍັງເຫຼືອສອງໂຕ. ອັນນີ້ເພິ່ນບໍລິການຍ່າງໃຫ້ເດີທຸກຄົນ ແຕ່ລວກເຮົາລວກເອງເນາະ ເພາະວ່າມັນງ່າຍ. ທີ່ຈິງນະມີຫອຍແຄງນຳໄດ໋ສາລິນ ບໍ່ໄດ້ລວກຫອຍແຄງມານຳ ດຽວຈັ່ງໄປເບິ່ງເອົາໃໝ່. ລືມບອກວ່າມີຫອຍແຄງນຳ. ກິນບໍ່ເບິດນະ ເຂົາເຈົ້າປັບໄດ້ນະ. ເບິ່ງປ້າຍນະພີ່ນ້ອງ ເພິ່ນວ່າ ຫຍັງ ຕັກໃຫ້ພໍດີ ບໍ່ພໍຕັກໃໝ່. ສາລິນເຄິ່ງທ້ອງແລ້ວບໍ່? ເຄິ່ງແລ້ວ ເຄິ່ງແລ້ວ ຊິເຕັມແລ້ວ ໃກ້ແລ້ວ ໃກ້ແລ້ວ. ຄຸ້ມຄ່າຢູ່ບໍ່? ກິນໃຫ້ແຊບເນາະທຸກຄົນ ກິນໃຫ້ແຊບ. ບ່າວໂອກໍວ່າກິນໃຫ້ແຊບ ເນັ້ນກິນໃຫ້ແຊບເນາະທຸກຄົນ. ທີ່ຈິງນະບໍ່ເຄີຍກິນເດ້ພີ່ນ້ອງ ຂອບໃຈໜູຈອຍທີ່ເພິ່ນພາມາກິນຄັ້ງແລກເດ້ພີ່ນ້ອງນີ້. ມື້ນີ້ອາກາດກໍເປັນສີເຢັນໆນະທຸກຄົນ ຈັກເຢັນຫຼືວ່າຈັກວ່າໜາວ ແຕ່ວ່າມາກິນຊີ້ນດາດໃສ່ແລ້ວກໍອຸ່ນໆທາງໃນ. ກິນເບິ່ງສາລິນກິນໃກ້ໆທຸກຄົນ. ມາແຕ່ກຸ້ງ. ມາເດີທຸກຄົນເດີ ມາກິນບຸບເຟ. ບຸບເຟນະ ຢູ່ນະຄອນໄກສອນຫັ້ນ ຂອງມັນຫຼາຍແຮງພີ່ນ້ອງ. ເພາະວ່າຢູ່ປາກຊ່ອງ ເຄີຍໄປກິນຢູ່ປາກຊ່ອງເທື່ອໜຶ່ງຄືກັນ ພາໄປກິນ ແຕ່ຂອງກໍບໍ່ຫຼາຍ. ຂອງບໍ່ຫຼາຍເນາະ. ອັນນີ້ນະຊິເປັນແບບວ່າໃກ້ທາງຝັ່ງໄທນຳເນາະທຸກຄົນ. ອາຫານການກິນເພິ່ນກໍຈະສົດ. ນີ້ ໂຕລິນນະເມົາແຕ່ກຸ້ງ. ສຸດຍອດ. ປ້າ ພີ່ນ້ອງ ກາບກຸ້ງຫັ້ນນະ ຂອງເຊີລິນນະຫຼາຍກວ່າໝູ່ ຂອງບ່າວໂອນະນ້ອຍສຸດ. ຫາເບິ່ງກາບກຸ້ງ ຂອງໜູຈອຍສອງຖ້ວຍ. ກະດຽວຂອງໜູຈອຍນ້ອຍກວ່າໝູ່ແລ້ວ ເພາະສອງຖ້ວຍພຸ້ນພີ່ນ້ອງ. ມາເດີພີ່ນ້ອງ ອີ່ມແລ້ວ. ຄິດກ່ອນເດີ. ກະເລີ່ມອີ່ມແລ້ວ ແຕ່ວ່າຍັງກິນໄດ້ເລື້ອຍ ໆ. ຖືວ່າຄຸ້ມຄ່າຢູ່ພີ່ນ້ອງ. ນີ້ ນີ້ພີ່ນ້ອງ ຮ້ານທີ່ໜູຈອຍເພິ່ນພາມາກິນນະພີ່ນ້ອງ. ຕອນນີ້ເຈົ້າຂອງຮ້ານເພິ່ນກໍປິດແລ້ວ ມາກິນຕັ້ງແຕ່ເຈົ້າຂອງຮ້ານເພິ່ນເປີດພີ່ນ້ອງ ຕອນນີ້ປິດແລ້ວ. ຕອນນີ້ເຮົາກໍກຳລັງຊິເດີນທາງກັບເນາະ ກຳລັງຊິເດີນທາງກັບໂຮງງານຂະໜົມໜູຈອຍ. ຮ້ານໝູກະທະນີ້ນະ ເພິ່ນຊິໄລ່ໃນລາຄາຜູ້ລະເດ້ພີ່ນ້ອງ ຜູ້ລະແສນປາຍ ເບິດໄປຢູ່ 500,000 ທຸກຄົນ. ບໍ່ຮູ້ວ່າແສນເທົ່າໃດ. ຕອນນີ້ກໍກຳລັງຊິກັບບ້ານແລ້ວພີ່ນ້ອງ. ອີ່ມແລ້ວ. ປ້າ ເບິດສາມພຸ້ນ. ເຮົາກໍເບິດສາມ. ມີແຕ່ຜູ້ຫິວເຂົ້າ. ສະບາຍດີເດີພີ່ນ້ອງ ສະບາຍດີ ສະບາຍດີ ສະບາຍດີຕອນເຊົ້າໆ. ຕອນນີ້ກໍຈະເດີນທາງກັບແລ້ວທຸກຄົນ. ນອນຄືນໜຶ່ງພີ່ນ້ອງ ນອນຄືນໜຶ່ງ. ຕອນນີ້ໜູຈອຍເພິ່ນກໍມາ ອັນອື່ນນະ ຂາຍແນວໃດບໍ? ແວະຊື້ໜໍ່ໄມ້ໄລ່ໄປແກງພີ່ນ້ອງ. ໜໍ່ໄມ້ໄລ່ນີ້ຍາມນີ້ກໍຍັງມີຢູ່. ມັນແມ່ນເດືອນໜຶ່ງແລ້ວບໍ? ປ້າ ທຸກຄົນ ທາງແວ່ລຸງສະຫວັນເດີ. ຜູ້ໃດຢາກກິນແກງໜໍ່ໄມ້ນີ້ ໜໍ່ໄມ້ ຖົງລະ 20,000 ພີ່ນ້ອງ ສາມຖົງ 50,000. ມີແມ່ຄ້າ ແມ່ຄ້າເພິ່ນກໍມີແນວໂອນອີກ. ຖົງຍ້ອນອື່ນນະເທົ່າໃດ? ເອົາໄປແກງໃສ່ທຸກຄົນນີ້ ເພິ່ນຖົງລະ 20,000 ກີບ ເພິ່ນຫຼຸດໃຫ້ສາມຖົງ 50,000 ກີບ. ເຮົາຊິໄປແກງໃສ່ກະປູ. ມື້ໜ້າໄປເລາະອັນຫຍັງ ໄປຫາໜໍ່ໄມ້ແລ້ວມັນບໍ່ພໍແກງ. ເອີເດີ ຢານາງເຮົາມີແລ້ວ. ຢານາງບໍ່ຮູ້ເດີ. ເອົາຢານາງຖົງໜຶ່ງ. ຜັກຂະແຍງເດ້ ຜັກຂະແຍງມີແລ້ວ. ມື້ໜ້າໄປຫາອັນໜໍ່ໄມ້ແລ້ວບໍ່ພໍແກງ ມື້ນີ້ກໍເລີຍຈັດໄປສາມຖົງເລີຍ. ຜູ້ໃດທີ່ວ່າມາຕໍ່ຄລິບແກງໜໍ່ໄມ້ແດ່ນະ ດຽວມື້ນີ້ຊິແກງໃຫ້ເບິ່ງເດີທຸກຄົນ. ຖ້າຕິດຕາມເດີ. ປ້າ ທຸກຄົນເບິ່ງ ເພິ່ນຂາຍເບິດແລ້ວຢູ່ໃນໜ້າຮ້ານນີ້ນະ ກຳລັງແກະໃໝ່ຕອນນີ້ນະ. ສະອອນເນາະ ທາງບ້ານເຮົານະ ໜໍ່ໄມ້ເມືອບ້ານເມືອເມືອງເບິດແຫຼະ. ເຮັງໆ ໝານໆ ເດີ. ທາງແວ່ຂຶ້ນສະຫວັນທຸກຄົນ ຢູ່ຖະໜົນເລກທີ 13 ໃຕ້ເນາະ. ຜູ້ໃດຜ່ານໄປຜ່ານມານະ ຢາກກິນແກງໜໍ່ໄມ້ກໍມາແວະຊື້ໄດ້. ໜໍ່ໄມ້ໄລ່ສົດໆ ເພິ່ນປອກໃຫ້ສົດໆ ແບບນີ້ເລີຍ. ຖົງລະ 20,000 ກີບ ພໍຊື້ເນາະ. ເອີ 20,000 ກີບເນາະ ຖົງໃຫຍ່ເນາະ ຮູ້ສຶກວ່າມື້ນີ້ ເອີ ແມ່ນ. ໂບໄປຊື້ຫຍັງມາ? ຊື້ໄຂ່ ພາສາລາວເອີ້ນໄຂ່ລູກ ແຕ່ເຫັນຄົນໄທເພິ່ນວ່າ ອັນນີ້ເພິ່ນເອີ້ນໄຂ່ຫວຽດນາມ. ແມ່ນບໍ່? ໄຂ່ລູກຫວຽດນາມ. ເອົາ ເວົ້າໄປອີກແລ້ວ. ອັນນີ້ແຄບໝູ ໄທກໍເອີ້ນແຄບໝູຄືກັນ. ໄປ ເດີນທາງຕໍ່ທຸກຄົນ. ນີ້ພີ່ນ້ອງ ຕອນນີ້ເຮົາກໍເດີນທາງມາຮອດປາກຊ່ອງແລ້ວພີ່ນ້ອງ ເດີນທາງມາຮອດອາເມຊອນແລ້ວທຸກຄົນ. ໜູຈອຍເພິ່ນນັ້ນຊິມາແວ່ຊື້ກາແຟຢູ່ອາເມຊອນ. ປ້ຳນ້ຳມັນ ປຕທ. ຄັ້ງແລກ ຄັ້ງແລກບໍ່ເຄີຍມາອາເມຊອນຈັກເທື່ອພີ່ນ້ອງ ມາກັບເຊີເອີນ ເຊີຍິງ ໜູຈ້ອຍພາມາ. ມາແວ່ອາເມຊອນເທື່ອໃດແລ້ວກໍຄິດຮອດເຈົ້າຍິງ ເພາະວ່າເຄີຍມານຳກັນນະພີ່ນ້ອງ ໄປໃສກໍຕ້ອງໄປນຳກັນ. ໜູຈ້ອຍເພິ່ນຊິພາເຂົາໄປຊື້ກາແຟບໍ? ອາເມຊອນ ຝັ່ງໄທນະແຮງຫຼາຍ ເພາະຈະມີທຸກໆອັນ. ເດີນທາງຕໍ່ພີ່ນ້ອງ ຍັງບໍ່ທັນຮອດຈຸດໝາຍ ຍັງໄມ່ເຖິງຈຸດໝາຍເລີຍ. ໂອເຄເນາະທຸກຄົນ ບາດນີ້ເຮົາມາຮອດແລ້ວພີ່ນ້ອງ ເດີນທາງຮອດບ້ານດ້ວຍຄວາມປອດໄພແລ້ວທຸກຄົນ. ປ້າ ໄປຕັ້ງແຕ່ເມື່ອວານ ຕອນນີ້ກໍປະມານທ່ຽງແລ້ວ ປະມານທ່ຽງຈຶ່ງໄດ້ເດີນທາງມາຮອດ. ສະເອີນຢູ່ເຮືອນຢູ່ບໍ່ ສະເອີນ?